ຫາກໍເປີດ ຫາກໍເປີດ. ຕອນນີ້ແມ່ນ U10 ຂອງເຮົາຈະທຳການແຂ່ງຂັນເນາະ ເປັນນັດເຮົາເຈີທີ່ທີມແຂງເນາະ ທີມທີ່ວ່າສາມາດຫຼິ້ນດີເນາະ. ຫວັງວ່າເຮົາຈະ ຢູ່ນ້ອຍຂອງເຮົາ ພິກຂີ້ໜູຈະສາມາດເອົາຊະນະຄືກັບລຸ້ນອ້າຍໄດ້ຫຼືບໍ່? ໂອເຄ ຊິ ຕອນນີ້ເຮົາຈະທຳການລົງສູ່ສະໜາມຂອງລຸ້ນອາຍຸບໍ່ເກີນ 10 ປີເນາະ. You should on your bench. ໂອເຄ. ເຮັດໃຫ້ເຂົາເຈົ້າ. ຄືຕອນນີ້ເນາະ ນ້ອງອະນຸສັກຄືນັດແລ້ວ ນັດກີ້ນີ້ເນາະ ຫວ່າງກີ້ນີ້ແມ່ນນ້ອງອະນຸສັກຖືກໃບແດງ. ເຮົາກໍບໍ່ຮູ້ກັນວ່າເຂົາເຈົ້າໃຫ້ວ່າຜິດຄົນ ຫຼືວ່າໃຫ້ໃຜກັນແທ້ເນາະ ເພາະວ່ານ້ອງອະນຸສັກບໍ່ໄດ້ຖືກໃບເຫຼືອງຕິດໂຕມາເນາະ. ຄື ແຕ່ວ່າຕອນນີ້ແມ່ນທາງ ສປ ຈີນນີ້ ເຂົາເຈົ້າພະຍາຍາມເຮັດທຸກວິທີທາງເພື່ອທີ່ສະກັດເອົາຄົນເກັ່ງໆຂອງເຮົານີ້ອອກໃຫ້ໄດ້ເນາະ. ຕອນນີ້ນ້ອງອະນຸສັກກໍຖືກແບນໄປນັດໜຶ່ງເນາະ ນັດຕໍ່ໄປນີ້ຈະຖືກແບນເຈົ້າ. What? ໃຫ້ຄົນໜຶ່ງ ໂອ້ one. ໂອເຄ ໂອເຄ thank you. ນີ້ໄດ້ຖືກຈັບມືກັນເປັນທີ່ຮຽບຮ້ອຍແລ້ວ. ຕອນນີ້ U10 ຂອງເຮົາລົງສູ່ສະໜາມ. ນີ້ນ້ອງໆເຮົາລວມພະລັງກັນຢູ່ ປຶກສາກັນຢູ່ ໂອ້ລົມກັນຢູ່ວ່າຈະເຮັດແນວໃດເພື່ອຈະຊະນະໃນນັດນີ້. ເຮົາຊະນະນັດນີ້ ເຮົາສາມາດເຂົ້າຮອບສີ່ທີມໄດ້ເລີຍເນາະ ໂດຍອັດຕະໂນມັດ. ຫວັງວ່ານ້ອງໆຈະເຮັດໃຫ້ແຟນໆຊາວລາວ FC ຊາວລາວເຮົາໄດ້ຫຼືບໍ່? ຊ່ອຍສົ່ງແຮງເຊຍແຮງໃຈໃຫ້ນ້ອງໆ ບັກພຣິກຂີ້ໜູ WG ນາຄາຂອງເຮົາ. ຕອນນີ້ເປັນບານໂຍນຂອງ WG ຂອງເຮົາ ຢູ່ທີ່ໝາຍເລກ 9 ຖັນວາ ຢູ່ທີ່ພິກ ພິກໃຫ້ມາທີ່ອັນວາ ອັນວາໃຫ້ມາທີ່ກ້ວຍ ກ້ວຍອອກໃຫ້ທີ່ນາຍ ອອກມາໃຫ້ທີ່ນາຍ ນາຍກໍຈີ້ຂຶ້ນມາ ນາຍຈີ້ຂຶ້ນມາ ນາຍໃຫ້ທີ່ພິກ ພິກໄປເອງໄດ້ຫຼືບໍ່? ພິກຈັບບານມື່ນໄປໜ້ອຍໜຶ່ງ ແຕ່ຖືກສະກັດອອກໄປໄດ້. ໄປບານໂຍນຂອງເຮົາ ກໍຄືນ້ອງອະນິສັກຖືກໃບແດງໃນນັດ U22 ກີ້ນີ້ ເຮົາກໍບໍ່ເຂົ້າໃຈວ່າເປັນຍ້ອນຫຍັງ ກຳມະການຈຶ່ງໃຫ້ຊີ້ ເພາະວ່ານ້ອງບິວເກດບໍ່ໄດ້ມີໃບເຫຼືອງຕິດໂຕ ແຕ່ວ່າສາມາດໃຫ້ໃບແດງໂດຍກົງເລີຍເນາະ. ແຕ່ເຂົາເຮັດທຸກວິທີທາງເພື່ອສະກັດນ້ອງບິວເກດ ເພື່ອບໍ່ໃຫ້ຫຼິ້ນຕໍ່. ເຂົາຮູ້ວ່ານ້ອງບິວເກດເຮົາເປັນທີມທີ່ເກັ່ງ. ສາດຍາວຂຶ້ນມາຕອນນີ້ ໂອ້ຍ ເປັນບານອອກຫຼັງໄປ. ນ້ອງບິວເກດເຂົາເພື່ອດັກທຸກວິທີທາງເພື່ອບໍ່ໃຫ້ທີມເຮົາມີນ້ອງບິວເກດ. ແຕ່ວ່າຕອນນີ້ເຮົາກໍຈະໄປໂອ້ລົມຕື່ມຕໍ່ກຳມະການວ່າເປັນແນວໃດ. ແຕ່ວ່າຕອນນີ້ກັບມາສູ່ເກມແຂ່ງຂັນຢູ່ທີ່ພີກ ພີກໃຫ້ໄປທີ່ລັກກີ້ ລັກກີ້ຈັບບານບໍ່ດີປານໃດ ຢູ່ທີ່ອັນນາ ທຳມະ ມັນຢູ່ ເອົາ ຕາມກັນເອງຕອນນີ້ ໄດ້ບໍ່? ຢູ່ທີ່ຄູ່ຕໍ່ສູ້ ລົງມາທີ່ແດນກາງ ເປີດຍາວຂຶ້ນມາ ບໍ່ວິດ ເປັນບານນຳໜ້າ. ຕອນນີ້ WG ຂອງເຮົາເຈີກັບທີມຕົງປຸຍລູເນາະ. ສະກໍຕອນນີ້ ສະກໍຍັງຢູ່ 0-0 ເຈົ້າ. ເປັນທີມຄູ່ປັບຂອງເຮົາຢູ່ທີ່ທຽນຈິນເນາະ ທີ່ເຄີຍແຂ່ງຂັນກັນມາກ່ອນ ແລະ ສະກໍທີ່ເຄີຍສະເໝີກັນຢູ່ 1 ປະຕູຕໍ່ 1 ແລະ ຕອນນີ້ເຮົາຈະສາມາດເອົາຊະນະໃນນັດນີ້ໄດ້ຫຼືບໍ່? ມາຕິດຕາມຊົມກັນໄດ້. ເຮົາກໍມາແກ້ມືຢູ່ ເຮົາຈະຊະນະຢູ່ທີ່ພິກ ພິກໄດ້ບໍ່? ພິກໄປເຂົ້າຢູ່ສອງ ຕູ້ ສອງຄົນ ພິກຈະໄປໄດ້ບໍ່? ເຂົ້າຢູ່ທີ່ສາມຄົນ ພິກຈະໄປໄດ້ບໍ່? ໄປໄດ້ບໍ່? ເຂົ້າສາມຄົນເດ້ ພິກຈະໄປໄດ້ບໍ່? ໄປຖືກສະກັດມາ ເຂົ້າໄປສາມຄົນ. ບານອອກ ບານໂຍນຂອງເຮົາ. ຕອນນີ້ແມ່ນ U10 ເຕະເດີເຈົ້າ ແຂ່ງຂັນກັບຕົງປຸຍລູເນາະເຈົ້າ. ໄປຢູ່ທີ່ ອັນວ່າ ອັນນັ້ນ ເຕະຍາວລູກນີ້ ວ່າຈະທັນຫຼືບໍ່? ເປັນບານໂຍນຂອງເຂົາເຈົ້າ ບາງທີກໍອາດຈະບໍ່ໄດ້ເອີ່ຍຊື່ຄູ່ຕໍ່ສູ້ ຫຼືອາດຈະເອີ້ນຊື່ທີມເຮົາຢ່າງດຽວ ເພາະວ່າທີມຄູ່ຕໍ່ສູ້ເອີ້ນຊື່ຍາກເນາະ. ຕົງປຸຍລູເນາະ ຕົງປຸຍລູ ຕົງປາຍ ຫຼື ຕົງປຸຍ ກໍຕອນນີ້ຢູ່ທີ່ ອັນວາ ອັນວາຖືກສະກັດອອກ ໂອ້ ເປັນບານຖືກອັນວາ ເປັນບານສະແລັບ. ຕອນນີ້ເຂົາກໍກົດດັນນັກກິລາເຂົາເອງຄືກັນເນາະ. ຕອນນີ້ທັງສອງລຸ້ນເຮົາເຂົ້າມາຮອບເລິກເນາະ ເຂົາກໍພະຍາຍາມເຮັດທຸກວິທີທາງເພື່ອຕັດນັກກິລາຄົນເກັ່ງເຮົາອອກເນາະ ເພື່ອບໍ່ໃຫ້ຫຼິ້ນ. ແຕ່ວ່ານັດຕໍ່ໄປນີ້ ນ້ອງອະດິສັກບໍ່ສາມາດຫຼິ້ນໄປໄດ້ ບໍ່ສາມາດຫຼິ້ນຕໍ່ໄດ້ ເພາະວ່າຖືກແບນ. ຕອນນີ້ຍິງມາແບບນີ້ນະຄັບ ປັດໄປໄດ້ ຍິງສວຍງາມຫຼາຍ. ຕອນນີ້ຂ້າພະເຈົ້າສິ່ງໃດທີ່ບອກບໍ່ທັນ ກໍຕິດຕາມຄອມເມັນຂອງໂຄ້ດສົມໄຊ ແກ້ວຫານນາມ ທີ່ຄອມເມັນບອກເລີຍເດີເຈົ້າເດີ. ຕອນນີ້ນ້ອງລັກກີ້ຮັບໜ້າທີ່ເປີດມຸມຕັ້ງເຕະແຈ. ກຳມະການໃຫ້ສັນຍານ ນ້ອງອະນຸສັກ ຂໍໂທດຂໍອະໄພ ນ້ອງອະນຸລັກເປີດ. ອັນນີ້ຢູ່ທີ່ອາຊີ ຢູ່ທີ່ພິກ ພິກໄປທີ່ທັນວາ ແຕ່ວ່າຖືກສະກັດອອກ. ທັນວາໄປຍ້ອນດົວ ແຕ່ອາຊີເປັນຄົນໂຍນເອງເນາະ. ສະກໍຍັງ 0 ປະຕູຕໍ່ 0 ນະເຈົ້າເດີ ສະກໍເຮົາ. ທັນວາ ອາຊີໂຍນມາ ແຕ່ຖືກສະກັດໄວ້ ສະກັດອອກຂ້າງອີກເທື່ອໜຶ່ງ. ເມື່ອທ່ານເຂົ້າມາແລ້ວ ຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງໆຂອງເຮົາ WG ນາຄາ ເພື່ອເປັນກຳລັງໃຈ ພຽງປຸ່ມດຽວ ກົດໄລກົດແຊຂອງທ່ານ ເພື່ອເປັນກຳລັງໃຈໃຫ້ນ້ອງໆ. ຢູ່ທີ່ພິກ ອາຊີ ສາດຍາວມາ ຢູ່ພິກຈະເອົາລົງໄວ້ບໍ່ ສາດຍາວມາຢູ່ທີ່ພິກ ພິກມາດຽວໃຫ້ທີ່ລັກກີ້ ລັກກີ້ສົ່ງໃຫ້ແຕ່ຕິດບລັອກ ຢູ່ທີ່ພີ ພີໄປໄດ້ບໍ່ ພີໄປໄດ້ບໍ່ ເປັນວ່າເຕະຂອງ ຖືກຕັດຟາວ. ນາຍຢູ່ທີ່ບັກບານ. ນາຍເຮົາຈະເຮັດປະຕູໃຫ້ WG ນາຄາຂອງເຮົາໄດ້ຫຼືບໍ່? ຍິງລູກນີ້ ເປັນບານອອກຂ້າງ ເປັນບານຕັ້ງເຕະຈາກຜູ້ຮັກສາປະຕູ. ແມ່ນແລ້ວເຈົ້າ ເຮົາກະບໍ່ເຫັນນຳເນາະ ກຳມະການວ່າໃຫ້ໃບແດງນ້ອງອະນຸສັກ ຄືເວົ້າໄປເນາະ ເຂົາເຈົ້າຢາກເຮັດທຸກວິທີທາງເພື່ອຕັດນ້ອງອະນຸສັກອອກໃນນັດໜ້າ ເພາະເຂົາເຈົ້າຮູ້ວ່ານ້ອງອະນຸສັກເຮົາເປັນນ້ອງທີ່ມີພອນສະຫວັນທີ່ເກັ່ງຫຼາຍ ກໍຄືສາຍາເມສຊີລາວຂອງເຮົານີ້ແຫຼະ. ເປັນບານນຳໜ້າຂອງລັກກີ້. ບານຕັ້ງເຕະ ສາດຍາວຂຶ້ນມາ ຢູ່ທີ່ນາຍ ນາຍເຕະຍາວຂຶ້ນມາ ແຕ່ສະກັດໄວ້ຢູ່ທີ່ພີ ພີຈະໄປຫຼືບໍ່? ເຂົ້າຮຸມສອງ ເຂົ້າສາມຄົນ ພີຈະໄປຫຼືບໍ່? ເຂົ້າທັງສາມຄົນ ຕອນນີ້ພີຈະໄປຫຼືບໍ່? ເຂົ້າທັງສາມຄົນເລີຍ ແຕ່ຖືກສະກັດໄດ້ ພີ ຢູ່ທີ່ນາຍ ທີ່ ເປັນບານບູຟ້າເນາະ ເປັນບານທຸ່ມຂອງຕົງທ້າຍ ແຕ່ເຮົາຈະບັງບານໄດ້ບໍ່? ການສະກັດມາຢູ່ທີ່ພີ ອັນຟາວ. ເປັນບານຟາວ. ເອັຟຊີ ທຸບອອກເລີຍນ້ອງ ບໍ່ຕ້ອງຈັບ ທຸບອອກເລີຍ ບໍ່ຕ້ອງຈັບເດີ ທຸບອອກຢ່າງດຽວ. ເປັນບານອອກຂ້າງ. ເປັນວ່າຕັ້ງເຕະຈາກກະຕຸກເຮົາ ໃຫ້ມາທີ່ນາຍ ນາຍຈີກມາ ນາຍຈີກມາ ທີ່ນາຍອີກຄັ້ງໜຶ່ງ ທີ່ພິກ ສາດຍາວໄປທາງປີກຊ້າຍ ຈະທັນຫຼືບໍ່? ແຕ່ບໍ່ທັນ ເປັນບານໂຍນຂອງ WIG ນາຄາຂອງເຮົາ. ຕອນນີ້ WIG ນາຄາຂອງເຮົາກະເຮັດເຕັມທີ່ເນາະ. ຕອນນີ້ພິກກະບໍ່ແມ່ນວ່າຫຼິ້ນຄົນດຽວນະ ແຕ່ວ່າເຂົາເຈົ້າຮຸມສາມຄົນ ແລະ ເຮົາບໍ່ສາມາດຈ່າຍບານອອກໄດ້. ຕອນນີ້ຄືຫຼາຍໆທີມເຂົາເຈົ້າຈະ ເມື່ອເຮົາໄດ້ບານ ເຂົາເຈົ້າຈະຮອດໂຕເຮົາເລີຍເນາະ ບໍ່ສາມຄົນກໍສອງຄົນເນາະ ເຂົາປະຈຳເລີຍ. ແມ່ນແລ້ວເຈົ້າ ກີນີ ທີມກີນີ ຄືເຂົາກໍປະທ້ວງ ບໍ່ພໍໃຈ ກໍເລີຍວ່າຢາກຍ່າງອອກຈາກສະໜາມ ແຕ່ກໍກັບເຂົ້າມາຫຼິ້ນຄືເກົ່າ. ພິກຍິງລູກນີ້ ໂອ້ ແຕ່ເຂົ້າສອງ ຕັ້ງຮັບນີ້ເປັນໂຕທີ່ຮູບຮ່າງໃຫຍ່ເນາະ. ອອກໄປທີ່ປີກຊ້າຍ FC ອອກມາຈັບບານໄດ້ ໃຫ້ໄປທີ່ນາຍ. ຄືຈະໄປເອງໄດ້ຫຼືບໍ່? ບານໂຍນ ສະກັດຂຶ້ນມາຈາກກ້ວຍ ລັກກີ້ ຄາວັນ ຍິງໄດ້ຫຼືບໍ່? ບານຕັ້ງເຕະແຈ ບານຕັ້ງເຕະຂຶ້ນມາເນາະ. ບານອອກມາທີ່ນາຍ ນາຍຈີກມາ ໃຫ້ທີ່ພີ ພີຈະໄປຫຼືບໍ່? ພີຈະໄປຫຼືບໍ່? ພີແຕະຍາວຄື ໄປກັນໄປ ອັນວ່າເຕະບານອັດເບີ 9 ເປັນບານໂຍນຂອງເຮົາ. ຕອນນີ້ເຮົາກໍແນະນຳນ້ອງໆເນາະ ໃຫ້ຫຼິ້ນເປັນເກມຂອງເຮົາຄືກັນເຈົ້າ ແຕ່ເມື່ອນ້ອງໆໄປອາດຈະຜິດພາດໜ້ອຍໜຶ່ງ. ຕອນນີ້ຢູ່ທີ່ອາຊີ ຍ້ອນໄປເປັນບານຟາວອີກແລ້ວ ເປັນບານຢຽບເສັ້ນເນາະ. ຕອນນີ້ສະກໍຍັງຢູ່ 0 ປະຕູຕໍ່ 0 ນະເຈົ້າ. ຢ່າລືມກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ. ບານເຮົາໂມງອອກໄປ ບານໂຍນຂອງຄູ່ຕໍ່ສູ້ ໂຍນມາອີກຄັ້ງໜຶ່ງ. ບານເຮົາຈະເປັນບານບັງເອົາອອກຫຼັງຫຼືບໍ່? ບານເອົາອອກຫຼັງ ຕັ້ງເຕະຂຶ້ນມາຈາກຜູ້ຮັກສາປະຕູ. ສະກໍແມ່ນ 1 ຂໍໂທດນະ ສະກໍແມ່ນ 0 ປະຕູຕໍ່ 0 ເຈົ້າ. ບານຫຼິ້ນສັ້ນ ອອກທີ່ອາຊີ ອາຊີຈະຢູ່ທີ່ກ້ວຍ ທີ່ນາຍ ນາຍຈີກຂຶ້ນມາ ໃຫ້ສັກມາ ໃຫ້ຈະພີດູ ໃຫ້ຈະໄປເອງດູ ຢູ່ທີ່ ອັນວ່າໃຫ້ທີ່ນາຍ ນາຍຈະໄປໄດ້ບໍ່? ນາຍຈະໄປໄດ້ບໍ່? ນາຍຍິງ ຍິງໃສ່ກັນໄປ. ເບິ່ງເຂົາເຈົ້າເຂົ້າບານນັ້ນ ເຂົ້າຮຸມສາມສີ່ເດ້ເນາະ ເພາະວ່າເຂົາກໍຢ້ານເຮົາຄືກັນ. ຢູ່ທີ່ພີກ ຢູ່ທີ່ກ້ວຍ ກ້ວຍສາດຍາວຂຶ້ນມາ ສາດຍາວຂຶ້ນມາ. ບານຕັ້ງເຕະ ບານຕັ້ງເຕະແຈ ຄູ່ຕໍ່ສູ້ໄດ້ບານຕັ້ງເຕະແຈ. ຕອນນີ້ເຮົາກະທຳຄວາມເຂົ້າໃຈເນາະ ກັບລຸ້ນອາຍຸບໍ່ເກີນ 10 ປີເນາະ ອາດບໍ່ເຂົ້າໃຈເກມຫຼາຍປານໃດ. ສະກັດຂຶ້ນມາ ຊີຈອຍອິນຫຼືບໍ່? ອາຊີຈະໄປເອງໄດ້ບໍ່? ອາຊີໄປເອງໄດ້, ອາຊີໄປເອງໄດ້, ອາຊີໄປເລີຍ, ອາຊີໄປໄດ້ບໍ່? ຖືກສະກັດອອກ. ຖືວ່ານ້ອງໆໄດ້ເຂົ້າມາຮອບເລິກປານນີ້ກໍຖືວ່າເກັ່ງແລ້ວເນາະ. ບານຢູນ ອາຊີຈະເປີດເຂົ້າຫຼືບໍ່? ອາຊີເປີດຍາວເຂົ້າມາ. ພີດຈະຍິງໄດ້ຫຼືບໍ່? ຢູ່ທີ່ອັນວ່າ ພີດຈະຍິງໄດ້ຫຼືບໍ່? ຍິງໄດ້ບໍ່? ຢູ່ທີ່ ກໍຍິງ ໂອ້ຍ ນາຍຍິງນີ້ຂ້າມຄານໄປ. ເປັນຈັ່ງຊີ້ເນາະ ເຮົາໄດ້ໂອກາດ ເຮົາຕ້ອງເຮັດປະຕູໃຫ້ໄດ້ເນາະເຈົ້າ. ນ້ອງໆກະເຮັດເຕັມທີ່ໃນນັດນີ້ ແກ້ມືໃໝ່ເນາະ. ເອວານຫຼິ້ນສັ້ນອອກມາຈາກຄູ່ຕໍ່ສູ້ ອອກມາທີ່ແບັກຂວາ ຢູ່ທີ່ເບີ 9 ເບີ 9 ໃຫ້ທີ່ເຊັນເຕີ. ທີ່ ອອກບານບໍ່ງາມ ເຮົາກະຈ່າຍບານບໍ່ງາມເຊັ່ນກັນ. ເບີ 4 ຈະອອກມາໄດ້ຫຼືບໍ່? ເບີ 4 ປາບານອອກຫຼັງ. ເອວານຕັ້ງເຕະ. ເບັບຊີຫຼິ້ນສັ້ນໃຫ້ທີນາຍ. ທີ່ແທງບານບໍ່ລອດເນາະ ຢູ່ທີ່ໝາຍເລກ 23 ແຕ່ເປັນບານຕັດຂ້າງ ບານຟາວ. ຂໍໂທດໝູ່ແດ່ພີ່. ບານຟາວເນາະ ຂອງ ພີຈະໄປເອງໄດ້ຫຼືບໍ່? ພີແທງໃຫ້ທັນວາ ທັນວາຈາກບານເທິງບານ ທັນວາຕັດເຂົ້າມາບໍ່? ທັນວາຕັດເຂົ້າມາ ນີ້ ຊິດຍິງນີ້ ໂອ້ຍ. ເກັ່ງ ເກັ່ງ ເກັ່ງ. ຈັ່ງຊີ້ເນາະ ເຮົາມີໂອກາດເຮົາຍິງໂລດເຈົ້າ ຖືວ່າດີແລ້ວ. U12 ແມ່ນເຮົາເອົາຊະນະໄປ 3 ປະຕູຕໍ່ 2 ເຈົ້າ ແຕ່ເສຍດາຍນ້ອງອະນຸສັກຖືກໃບແດງ ຍ້ອນຫຍັງເຮົາກໍບໍ່ຮູ້ວ່າເກີດຫຍັງຂຶ້ນ ເພາະວ່ານ້ອງອະນຸສັກບໍ່ມີໃບແດງຕິດໂຕ ແຕ່ຖືກໃບແດງໂດຍກົງເນາະ ເຮັດໃຫ້ນ້ອງອະນຸສັກບໍ່ສາມາດເຂົ້າລົງສູ່ສະໜາມໄດ້ນັດທີສອງເຈົ້າ. ເພິ່ນພະຍາຍາມ ຕອນນີ້ກໍເຮົາກໍຄືຮູ້ເນາະ ພະຍາຍາມເຮັດຕັດນັກກິລາໂຕຫຼັກເຮົາອອກ ກໍຄືນ້ອງອະນຸສັກອອກ ເພື່ອບໍ່ໃຫ້ຫຼິ້ນໃນນັດຕໍ່ໄປ. ເປັນ ເຂົາກໍຮູ້ວ່ານ້ອງອະນຸສັກເປັນນັກເຕະທີ່ດີເນາະ ມີພອນສະຫວັນ ເຂົາເຮັດທຸກວິທີທາງເພື່ອສະກັດເຮົາອອກເນາະ. ແຕ່ຕອນນີ້ມາເບິ່ງທີມນ້ອງເປັນບານລ້ຳໜ້າ ທີມເຮົາແມ່ນທີມສີສົ້ມເດີເຈົ້າເດີ. ເພາະວ່າຕອນນີ້ທັງສອງລຸ້ນເຮົາເຂົ້າມາຮອບເລິກແລ້ວ ຕອນນີ້ກະຄືຮູ້ກັນເນາະ ເຂົາຈະເຮັດທຸກວິທີທາງເພື່ອສະກັດເຮົາອອກເນາະ ແຕ່ວ່າເຮົາກໍບໍ່ຍອມແພ້ຢູ່ແລ້ວ. ອາດຈະມາລຸ້ນວ່າລຸ້ນພິກຂີ້ໜູຂອງເຮົານີ້ຈະເອົາຊະນະທີມຄູ່ຕໍ່ສູ້ນີ້ໄດ້ຫຼືບໍ່. ບານໂຍນຂອງທີນາຍເປັນຜູ້ໂຍນ ໂຍນໃຫ້ທີພິກ ພິກໄດ້ບໍ່? ພິກສົ່ງໃຫ້ອາຊີ ຊີຕັດເຂົ້າມາຢູ່ທີ່ອັນວາ ອັນວາ ທັນວາຈະເອົາບານໄດ້ຫຼືບໍ່? ບານເຂົ້າມາ ທັນວາໄດ້ບານຢູ່ ທັນວາຈີ້ເຂົ້າມາ ທັນວາຈີ້ອອກໄປທີ່ປີກຊ້າຍ ຂໍໂທດ ປີກຂວາ ແຕ່ຈ່າຍບານບໍ່ດີ ແຕ່ຖືກສະກັດອອກໄປ ເປັນບານໂຍນຂອງເຮົາອີກຄັ້ງໜຶ່ງ. ແລະ ສິ່ງໃດທີ່ຂ້າພະເຈົ້າພາກໄປ ຜິດພາດປະການໃດກໍຂໍໂທດຂໍອະໄພມາຍັງ FC ທຸກໆທ່ານ ເພາະຂ້າພະເຈົ້າເປັນມືໃໝ່ ອາດຈະບໍ່ແມ່ນມືອາຊີບເນາະ ທີ່ເຄີຍເຫັນໃນໂທລະທັດເນາະ. ໂດຍ ຂໍໂທດເຈົ້າເດີ. ເກມຕໍ່ໄປນີ້ເຮົາມາສູ່ເກມເນາະ ເປັນບານໂຍນຂອງ WAG ນາຄາຂອງເຮົາ. ອາຊີຈະເປັນຜູ້ໄປເຮັດໄປໂຍນເນາະ. ໂຍນເຂົ້າມາຂອງອາຊີ ບານຕົກຢູ່ໜ້າປະຕູ ຢູ່ທີ່ພິກ ພິກຍິງນີ້ຕິດບລັອກ ພິກຍິງຕິດບລັອກ ຢູ່ທີ່ນາຍ ນາຍຈະໄປໄດ້ບໍ່? ນາຍຈະໄປໄດ້ຫຼືບໍ່? ເຂົ້າຮຸມສາມຄົນ ນາຍຈະໄປໄດ້ຫຼືບໍ່? ບານສະກັດອອກຂ້າງ ການໂຍນຂອງເຮົາອີກຄັ້ງໜຶ່ງ. ຂອບໃຈ 900 ຄົນເນາະ ທີ່ເຂົ້າມາຊົມມາເຊຍ. ບານຢູ່ທີ່ນາຍ ນາຍຈະໂຍນຍາວຂຶ້ນມາ ສະກັດມາ ຢູ່ທີ່ກ້ວຍ ຢູ່ທີ່ຄູ່ຕໍ່ສູ້ ເປີດຍາວຂຶ້ນມາທີ່ປີກຂວາ. ກ້ວຍເຮົາຍັງມາສະກັດໄດ້ຢູ່. ເປັນບານອອກຂ້າງຂອງຄູ່ຕໍ່ສູ້. ສະກໍຕອນນີ້ແມ່ນຍັງຢູ່ 0 ປະຕູຕໍ່ 0 ນະເຈົ້າ. ເປັນບານໂຍນຂອງຄູ່ຕໍ່ສູ້. ໂຕນີ້ແມ່ນ U10 ແຂ່ງຂັນເດີເຈົ້າເດີ. U12 ແມ່ນເຮົາຊະນະມາແລ້ວເຈົ້າ. ບານສະກັດມາຕິດບລັອກ ເປັນບານໂຍນຂອງເຮົາ. ສະກໍຕອນນີ້ຂອງ U10 ຢູ່ 0 ປະຕູຕໍ່ 0 ນະເຈົ້າ ໃນເຄິ່ງເວລາຕັ້ງແລກເຈົ້າ. ເປັນບານໂຍນຂອງຄູ່ຕໍ່ສູ້. ເປັນບານມາໃຫ້ ເປັນບານສະກັດອອກ ເປັນບານຕັ້ງເຕະ ຂຶ້ນມາຈາກຜູ້ຮັກສາປະຕູ. ຕອນນີ້ແມ່ນ U10 ແຂ່ງຂັນຢູ່ເດີເຈົ້າ. ຢູ່ທີ່ນາຍ ນາຍຈີ້ຂຶ້ນມາ ນາຍຈະໄປເອງໄດ້ຫຼືບໍ່? ເປັນບານຟາວ. ພິກ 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 ນາຍມາ ເຈົ້າກຽມແນ່ພີ່. ເປັນຫຍັງເຂົ້າມາ ສະກັດໄດ້ບໍ່? ປະຕູອອກມາສະກັດໄດ້. ບານ ຜູ້ຮັກສາປະຕູອອກມາຈັບບານຢູ່ເຂດນອກ ຮັບໃບເຫຼືອງໄປໄດ້ເນາະ. ຕອນນີ້ເຮົາໄດ້ຟຣີຄິກຢູ່ເຂດປະຕູ. ຕອນນີ້ລັກກີ້ຢືນຢູ່ທີ່ບານ. ລັກກີ້ສູ້ໆ. ລັກກີ້ຢືນຢູ່ທີ່ບານ. ເຮົາມາລຸ້ນກັນວ່າເຮົາຈະສາມາດເຮັດປະຕູຂຶ້ນນຳໄດ້ຫຼືບໍ່? ເຮົາມາລຸ້ນກັນເລີຍວ່າເຮົາຈະສາມາດຍາດສະກໍຂຶ້ນນຳໄດ້ຫຼືບໍ່ຕອນນີ້. ລັກກີ້ຢືນຢູ່ທີ່ບານ ຈະເປັນນ້ອງລັກກີ້ສາມາດຍິງປະຕູໃຫ້ WG ນາຂາວຂອງເຮົານຳຂຶ້ນໄປໄດ້ຫຼືບໍ່? ເຮົາມາລຸ້ນກັນໃນນາທີນີ້. ກຳມະການໃຫ້ແຊນວິດ ກຳມະການຍິງໄວ້ນີ້ ຕິດບລັອກ ສະກັດຂຶ້ນມາ ເປັນບານອອກຂ້າງ. WG ນາຂາວຂອງເຮົາໄດ້ບານໂຍນເນາະ. ອາຊີເປັນຄົນໂຍນ ອາຊີໂຍນໄປໃຫ້ທັນວາ ເປັນບານອອກ ໂຍນຂອງຄູ່ຕໍ່ສູ້ ໂຍນມາ ເປັນບານອອກຂ້າງ ເຮົາໄດ້ບານໂຍນ ກໍໃຫ້ທີ່ອາຊີ. ເສຍໃຫ້ທີ່ທັນວາ ໄປບານເຂົ້າທາງດ້ານຫຼັງ. ເຮົາໄດ້ຟາວ. ຈະໂຍນຍາວເຂົ້າມາດີບໍ່? ໂຍນຍາວເຂົ້າມາ ຢູ່ທີ່ນາຍ ພິກ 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 ຈະຍິງໄດ້ບໍ່? ໂອ້ຍ ທີ່ຈັບບານຍາວໄປກັບນະຄັບ ສັດຍາວຂຶ້ນມາ ທີ່ກ້ວຍ. ໂອ້ ບານຍົກເຂົ້າບໍ່ຟາວເສຍ ບໍ່ເປັນຫຍັງ ແຕ່ບານຢູ່ທີ່ຄູ່ຕໍ່ສູ້. ໄປເອງ ທັນວາໄປແລ້ວ ທັນວາໄປແລ້ວ ຕັດມາໃຫ້ທີ່ພິກ ພິກແບບນີ້ ເປັນປະຕູລຽບຮ້ອຍ ໂກ ເຮົາຍິງເຂົ້າໄດ້ຈາກພີ ພີຍິງໄປແລ້ວ ພີ ພີ ພີໝາຍເລກ 11 ອາຍຸບໍ່ເກີນ 10 ປີ ຍິງໄປແລ້ວ ສາມາດຍິງຂຶ້ນນຳປະຕູເຮົາ ພາ WG ເຮົານຳຂຶ້ນມາແລ້ວ 1 ປະຕູຕໍ່ 0. ນີ້ລັກກີ້ບີບຂຶ້ນໄປ ຖືກເຄຍຂຶ້ນມາ ຢູ່ທີ່ຄູ່ຕໍ່ສູ້ ຈະສາມາດຢັນໄວ້ໄດ້ບໍ່? ຍັງຢູ່ທີ່ຄູ່ຕໍ່ສູ້ແດນກາງ ແຕ່ວ່າວໍວິດ ນາຍ ນາຍ ນາຍມາ ນາຍຈະໄປເອງໄດ້ບໍ່? ນາຍໄປເອງ ນາຍຈະໄປບິດໄດ້ບໍ່? ນາຍໄປ ນາຍສະກັດມາ ໂອ້ຍ ມີຄົນຕັດເຂົ້າມາເນາະ ເສົາແລກ ແຕ່ວ່າບານຍັງບໍ່ອອກເທື່ອ ບານຍັງຢູ່ທີ່ຟີ ຟີສົ່ງມາໃຫ້ທີ່ກ້ວຍ ກ້ວຍສົ່ງມາໃຫ້ທີ່ອາຊີ ອາຊີແນນວ່າໂຍນຍາວ ເປັນບານລຽບ ຕິດຢູ່ທີ່ພີກ ເປັນບານເຄຍເຂົ້າມາ ເຄຍອອກຂ້າງ ເປັນບານໂຍນຂອງເຮົາ. ເອົາ ນ້ອງໆ WAG ນະຄະ ລຸ້ນອາຍຸບໍ່ເກີນ 10 ປີ ສາມາດຂຶ້ນນຳຄູ່ຕໍ່ສູ້ໄປແລ້ວ 1 ປະຕູຕໍ່ 0 ນະເຈົ້າ. ອັນນີ້ເປັນບານໂຍນຂອງເຮົາ. ທີ່ເປັນບານສະກັດອອກ ເປັນບານໂຍນເຮົາອີກຄັ້ງໜຶ່ງ. ຢູ່ທີ່ອາຊີໂຍນ ອາຊີໂຍນໃຫ້ທີ່ທັນວາ ເປັນບານໂຍນຟາວອີກຄັ້ງໜຶ່ງ. ຄືນມາທີ່ ສາດຍາວຂຶ້ນມາ ລົງໄດ້ຢູ່ທີ່ຟີ. ທີ່ພີກ ພີກຈະໄປໄດ້ບໍ່? ພີກໄປບໍ່ໄດ້ ເຂົ້າຕໍ່ສູ້ຄືນ ແຕ່ຍັງຢູ່ທີ່ທັນວາ ທັນວາຈະໄປໄດ້ຫຼືບໍ່? ທັນວາແຕະມາທີ່ພີກ ທັນວາຖືກດຶງ. ເປັນບານຟາວ. ເສື້ອຂາດລະ. ທັນວາຈະໄປກໍນີ້ຖືກດຶງເສື້ອ ແຕ່ບໍ່ຖືກໃບເຫຼືອງເສີຍເນາະ ບໍ່ເຂົ້າໃຈຄືກັນ. ປົກກະຕິຕ້ອງໄດ້ໃບເຫຼືອງແລ້ວຕອນນີ້ ແຕ່ກຳມະການບໍ່ໃຫ້ເສີຍ. ຕອນນີ້ລັກກີ້ຢືນຢູ່ທີ່ບານ ລັກກີ້ຈະເປັນຄົນຮັບໜ້າທີ່ເປີດ. ລັກກີ້ເປີດຍາວເຂົ້າມາ ເປີດຫຼິ້ນບານລຽບ ໂອ້ຍ ແຕ່ບໍ່ເຂົ້າໃຈ ຢູ່ທີ່ນາຍ ນາຍຈະຍິງຫຼືບໍ່? ນາຍສົ່ງໃຫ້ ແຕ່ວ່າຢູ່ທີ່ຄູ່ຕໍ່ສູ້ ແຕ່ບໍ່ວິດ ຢູ່ທີ່ນາຍ ໂອ້ຍ ທີ່ນາຍ ໂອ້ຍ ເຂົ້າສາມຄົນເລີຍເນາະ. ກຳມະການເປົ່າລູກບີດ ເບິດເວລາຕັ້ງແລກເນາະ ເຄິ່ງເວລາທີແລກ. WAG ນາຄາຂອງເຮົາດົນນ້ອຍ ນຳຂຶ້ນໄປແລ້ວ 1 ປະຕູຕໍ່ 0 ຈາກລູກຍິງຂອງຟີກ. ຕອນນີ້ສະກໍແມ່ນເຮົານຳຂຶ້ນນຳຄູ່ຕໍ່ສູ້ແມ່ນ 1 ປະຕູຕໍ່ 0 ຈາກລູກຍິງຂອງຟີເດີເຈົ້າ.嘛？啊？干嘛？我他妈连干三场。哎，你们这边是不是谁的女朋友啊？ ສະບາຍດີ. ຄົນເບິ່ງຫຼາຍແທ້. ຕອນນີ້ເຮົາເຂົ້າມາສູ່ເວລາເຄິ່ງເວລາທີສອງເນາະ. ຕອນນີ້ນັກກິລາປາເປັກຄີໂນຂອງເຮົາກະຍ່າງລົງສູ່ສະໜາມ. ອີ ແຫຼມ. ເຂົາຈະມາຢືນຫຼາຍຄົນ ໃຫ້ຢືນແຕ່ຄົນດຽວ ໃຫ້ຢືນແຕ່ຄົນດຽວຢູ່ນີ້. ເອົາເສືອ ເສືອ ຊຸ ຊຸ ເສືອ. ຕອນນີ້ນັກກິລາເຮົາກະລົງສູ່ສະໜາມແລ້ວ. ຕອນນີ້ສະພາບອາກາດກະເລີ່ມເຢັນຂຶ້ນເນາະ. ຕອນນີ້ WAG ນາຄຳເຮົາຂຶ້ນນຳໄປ 1 ປະຕູຕໍ່ 0 ໃນເຄິ່ງເວລາທີແລກ. ຈະເຂົ້າມາສູ່ເຄິ່ງເວລາທີສອງວ່າຈະເປັນແນວໃດ, ເຮົາຈະສາມາດບວກສະກໍເພີ່ມຂຶ້ນອີກໄດ້ຫຼືບໍ່? ສິ່ງໃດທີ່ຂ້າພະເຈົ້າພາກ ຫຼື ບັນຍາຍໄປທີ່ຜິດພາດປະການໃດ ກໍຂໍໂທດຂໍອະໄພມາຍັງ FC ທຸກຄົນທຸກທ່ານດ້ວຍ. ຂ້າພະເຈົ້າເປັນມືໃໝ່ເນາະ ໃນການມາຮັບໜ້າທີ່ໄລຟ໌ສົດ. ຕອນນີ້ຕັ້ງສອງ ເຄິ່ງເວລາທີສອງແມ່ນ WAG ນາຄຳຂອງເຮົາຈະເປັນການເຄຍບານ. ມັງກອນຢູ່ທີ່ບານ, ກຳມະການເປົ່າລູກຫວີດໃຫ້ສັນຍານ. ເປົ່າລູກຫວີດມາຢູ່ທີ່ພິກ, ພິກໃຫ້ທີ່ນາຍ, ນາຍໃຫ້ມາທີ່ອາຊີ, ອາຊີຍາວໆຂຶ້ນໄປຕິດບລັອກ. ຖືຂຽວອອກໄປ, ການອອກ ບອນອອກຂ້າງຢູ່ທີ່ອັນວາ, ອັນວາບໍ່ໂຍນ ປ່ອຍໃຫ້ອາຊີ, ອາຊີໄດ້ບານ, ອາຊີຈະປັນຝ່າຍໂຍນໃຫ້ພິກ, ປ່ຽນຂຶ້ນໄປທີ່ພິກ, ພິກຈະໄປໄດ້ຫຼືບໍ່? ພິກຈະໄປໄດ້ຫຼືບໍ່? ເຂົ້າສາມຄົນ ຕອນນີ້ພິກມາໃຫ້ທີ່ ພີກ ຟຣີ ຟຣີໄດ້ບານ ຟຣີຍິງລູກນີ້ ຖືກປັດ ໂອ້ ຖືກຈັບໄດ້ສະບາຍໆ. ຕອນນີ້ຢູ່ທີ່ຜູ້ຮັກສາປະຕູຈະເຕະຍາວຂຶ້ນມາ ບານຈະບັງອອກເອົາບໍ່? ກຳມະການເປົ່າລູກຫວີດ. ໂດຍແມ່ນແລ້ວ ຂອບໃຈເດີ ສິ່ງໃດທີ່ຂ້າພະເຈົ້າເວົ້າຜິດ ຕັກເຕືອນຂ້າພະເຈົ້າ ແລ້ວຂ້າພະເຈົ້າຈະປັບປ່ຽນ ເພາະວ່າຂ້າພະເຈົ້າກໍບໍ່ແມ່ນມືອາຊີບເນາະ ເຈົ້າ. ມັງກອນສູ້ໆ. ບານຫຼິ້ນສັ້ນ ອອກໄປທີ່ແບັກຂວາ ມັງກອນບີບ ອັນວາໄດ້ບານ ອັນວາຈະຍິງປະຕູໄດ້ບໍ່? ອັນວາຍິງຖືກ ຕິດເຊບຂອງຜູ້ຮັກສາປະຕູເນາະ ບານຍັງບໍ່ອອກເທື່ອ ບານອອກຂ້າງໄປ ເປັນບານໂຍນຂອງ WAG ນາຄຳເຮົາ. ບານເກືອບເຮັດປະຕູໄດ້ ເກືອບບວກປະຕູທີສອງໄດ້ເນາະເຈົ້າ. ສະກໍຕອນນີ້ແມ່ນ WAG ນາຄຳເຮົານຳໄປ 1 ປະຕູຕໍ່ 0 ເຈົ້າ. ບານເຮົາໄດ້ໂຍນຢູ່ທີ່ນາຍເປັນຜູ້ໂຍນ. ຈູບານອີກ. ໄອ້ທຸ່ມບານໄກມາ ເປັນບານຟາວອີກແລ້ວ. ທຸ່ມບານ ຟາວຕະຫຼອດ ທຸ່ມບານ. ໂຍນຂອງຄູ່ຕໍ່ສູ້ ທີ່ພິກ ພິກໃຫ້ໄປທີ່ ສາຍຍາວມາຢູ່ທີ່ດ້ານກາງ ເຈັບເດ້ນະ ສາຍຍາວຂຶ້ນມາຢູ່ທີ່ອັນວາ ຈະໄດ້ຫຼືບໍ່? ອັນວາບໍ່ທັນບານ. 梅西，把手套给我摘了。刘杰发去。 ທຸ່ມໄກຂອງຄູ່ຕໍ່ສູ້. ບານໂຍນໃໝ່ເນາະ ເພາະວ່າກີ້ນີ້ມີຖົງມືຍັງບໍ່ທັນເອົາອອກເດີນເທື່ອ. ບານໂຍນຂອງຄູ່ຕໍ່ສູ້ ໂຍນໃຫ້ໝາຍເລກ 23 ໝາຍເລກ 29 ເນາະ. ບານອອກຂ້າງ ບານໂຍນເຮົາຢູ່ທີ່ທັນວາ ບານໂຍນໃຫ້ມັງກອນ. ສີບໍ່ດີ ສີບໍ່ຕ້ອງຍົກ ຢ່າຢຽບ ຢ່າຢຽບ ສຸດແຂນ ສຸດແຂນ ທີ່ອາຊີ ອາຊີໂຍນໃຫ້ມັງກອນ ຍົກຂາອີກແລ້ວ ຍົກຂາອີກແລ້ວ ຍົກຂາ ຍົກຂາ ບໍ່ຕ້ອງຍົກຂາແມ່ອາຊີ. ສະກໍແມ່ນຕອນນີ້ລາວເຮົານຳຢູ່ 1 ປະຕູຕໍ່ 0 ນະເຈົ້າ. ໂຍນຄູ່ຕໍ່ສູ້ ຈະໂຍນໄວ້ວ່າ ຄືນອີກວ່າ ເປັນບານອອກແລ້ວ ບານຕັ້ງເຕະ ເອົາທີ່ນາຍ ນາຍຈະມາໄດ້ບໍ່? ສົ່ງໃຫ້ທີ່ອາຊີ ເປັນບານອອກຂອງຄູ່ຕໍ່ສູ້ ບານໄດ້ຢູ່ບໍ່? ເຂົ້າບານຢູ່ທີ່ແດນກາງ ແຈກຂຶ້ນມາ ຍັງຢູ່ທີ່ພິກ ພິກຈະໄປໄດ້ບໍ່? ພິກຈະໄປເອງໄດ້ຫຼືບໍ່? ພິກສົ່ງໃຫ້ແຕ່ຕິດບລັອກ ຍັງຢູ່ທີ່ພີ ຟີຍັງນີ້ ເປັນປະຕູຮຽບຮ້ອຍ ໂກ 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 ພີກເປັນຜູ້ຍິງປະຕູທີສອງອີກຄັ້ງໜຶ່ງ ເປັນລູກທີສອງຂອງພີກ. ຕອນນີ້ເຮົາສາມາດນຳຂຶ້ນມາແລ້ວ 2 ປະຕູຕໍ່ 0 ເຈົ້າ ຈາກລູກຍິງຂອງຟີກອີກຄັ້ງໜຶ່ງ ຢູ່ທີ່ຟີ ຟີຍິງມັນພີກ ຟີຍັງເສຍບານ ແຕ່ວ່າຢູ່ທີ່ແດນກາງຂອງຄູ່ຕໍ່ສູ້ ປ່ອຍໄປທີ່ປີກຂວາ ໂຍນເຂົ້າມາ ເປັນບານເຕະອອກທາງຫຼັງ ດ້ານຫຼັງຂອງຄູ່ຕໍ່ສູ້. ຕອນນີ້ສະກໍຂອງ WIG ນະຄັບ ເຮົາລຸ້ນອາຍຸບໍ່ເກີນ 10 ປີ ໄດ້ຂຶ້ນນຳຄູ່ຕໍ່ສູ້ໄປແລ້ວ 2 ປະຕູຕໍ່ 0 ເຈົ້າ. ເປັນບານຕັ້ງເຕະຈາກເປັບຊີ ຜູ້ຮັກສາປະຕູ ກ້ວຍ ຫຼິ້ນບານສັ້ນອອກມາທີ່ອາຊີ ອາຊີຍາວຕິດບລັອກ ເປັນບານໂຍນຂອງເຮົາ. ທີ່ພີກ ພີກກໍບານໄປ ພີກເອົາບານລົງງາມ ໄປທີ່ນາຍ ນາຍ ນາຍແທງໃຫ້ຟີ ຟີຈະທັນຫຼືບໍ່? ຟີຈະທັນບໍ່? ຟີ ຍິງບານ ບໍ່ເຖິງບານເນາະ ເປັນບານຕັ້ງເຕະຈາກຜູ້ຮັກສາປະຕູ ບານລ່ຽນສັ້ນອອກໄປທີ່ເບື້ອງຂວາ ທີ່ຄູ່ຕໍ່ສູ້ ອອກມາທີ່ແດນກາງ ໝາຍເລກ 6 ທີ່ໝາຍ 20 ແທງມາທີ່ປີກ ໝາຍເລກ 34 34 ຈະໄດ້ຫຼືບໍ່? ສົ່ງຂຶ້ນມາແຕ່ພີກ ສາມາດລົງມາໄລ່ບານນຳໝູ່ໄດ້ ເປັບຊີຈັບບານໄດ້ ອອກໄປທີ່ນາຍ ນາຍຈີມາ ແຕ່ບານອອກຂ້າງ WIG ນະຄັບ ເຮົາໄດ້ບານອີກຄັ້ງໜຶ່ງ. ຍິງໄກລູກນີ້ ເປັນບານຂ້າມຄານໄປ ເປັນບານຕັ້ງເຕະຈາກຜູ້ຮັກສາປະຕູ ແລະ ຄູ່ຕໍ່ສູ້ມີການວິດໂຕ ໝາຍເລກ 5. ການເປັນຕົວໝາຍເລກ 5 ເຂົ້າ ແລະ ໝາຍເລກ 6 ອອກ. ການຕັ້ງເຕະຈາກຜູ້ຮັກສາປະຕູອອກໄປທີ່ເບື້ອງຂວາ ມາທີ່ເບື້ອງຊ້າຍ ແກຍາວ ບໍ່ເຂົ້າແລ້ວນີ້ ພີກຈະ ອຸ້ຍ ບານເຂົ້າ ເປັນບານຟາວ ບານຟາວໄລຍະ ຫວັງຜົນອີກຄັ້ງໜຶ່ງວ່າເຮົາຈະບວກສະກໍໄດ້ຫຼືບໍ່. ຕອນນີ້ສະກໍເຮົາຢູ່ 2 ປະຕູຕໍ່ 0 ເຮົາສາມາດນຳຄູ່ຕໍ່ສູ້ໄດ້ເດີ້ ເຮົາຈະບວກສະກໍໄດ້ຫຼືບໍ່. ຕອນນີ້ໃຜຈະເຮັດໜ້າທີ່ທັນວາເນາະ ຫວັງວ່າຈະເປັນທັນວາເປັນຜູ້ປັ່ນຟຣີຄິກລູກນີ້. ເຮົາຈະມາລຸ້ນກັນວ່າທັນວາຈະປັ່ນຟຣີຄິກໄດ້ຫຼືບໍ່. ກຳມະການໃຫ້ສຽງລູກວີດຕອນນີ້ ທັນວາຍັງບໍ່ໄດ້ເທື່ອ. ທັນວາຍິງລູກນີ້ ເຂົ້າໄປຫຼືບໍ່? ອຸ້ຍ ອອກຂ້າງໄປໜ້ອຍໜຶ່ງ. ເປັນບານທີ່ສວຍງາມ ແຕ່ອອກຂ້າງໄປເນາະ ເປັນບານຕັ້ງເຕະຈາກຜູ້ຮັກສາປະຕູ ອອກໄປທີ່ເບື້ອງຂວາ ນ້ອງກອນບີບ ຢູ່ທີ່ນາຍ ນາຍມາໃຫ້ທີ່ກ້ວຍ ໄປທີ່ຟີ ເປັນບານອອກ ບານອອກຂ້າງ ຄູ່ຕໍ່ສູ້ໂຍນບານມາ ບານເດັກເຊົາ ບອນໄປ ຄືນຫຼັງໄປ ດຽວນາທີ ຫັນວ່າຈະເຖິງຢູ່ບໍ່ ແຕ່ບານຖືກສະກັດຂຶ້ນມາ. ເຕະຍາວຂຶ້ນ ພິກຈະໄດ້ບໍ່? ພິກເປັນຮູບຮ່າງນ້ອຍເນາະ ແຕ່ວ່າຄວາມສາມາດ ຄວາມເຕັກນິກເຕັມໂຕເນາະ. ນ້ອຍແຕ່ບໍ່ເກັ່ງກວ່າໃຜເນາະ ທີມເຮົາສາມາດເອົາຊະນະໄດ້ທຸກທີມ. ຕອນນີ້ເຮົາ ນັກສະກໍເຮົາຂຶ້ນນຳຢູ່ 2 ປະຕູຕໍ່ 0. ຢູ່ທີ່ຄູ່ຕໍ່ສູ້ ພິກຈະເຂົ້າບານໄດ້ບໍ່? ນາຍຂຶ້ນມາເຕະຂຶ້ນ ນຳບານໄດ້ບໍ່? ຢູ່ທີ່ຜູ້ຮັກສາປະຕູ ຜູ້ຮັກສາປະຕູແນມຍາວວ່າຈະສາດຍາວ ສາດຍາວຂຶ້ນມາ ຢູ່ທີ່ຄູ່ຕໍ່ສູ້ ເລກ 34 ສົ່ງໃຫ້ທີ່ໝາຍເລກ 20 ແຕ່ກ້ອຍບັງບານອອກ ເປັນບານຕັ້ງເຕະຈາກຜູ້ຮັກສາປະຕູເຮົາ. ຕອນແລກແມ່ນມີ U10 ເຕະເດີເຈົ້າ U12 ແມ່ນເຮົາເຕະນັດດຽວໃນມື້ນີ້ ມີແມັດດຽວເຈົ້າ. ມີສອງ ມີຊັ້ນບໍ່? ດຽວເຮົາເບິ່ງຕາຕະລາງເບິ່ງໃຫ້ຄືນອີກຄັ້ງໜຶ່ງ. ຕອນນີ້ມາຢູ່ທີ່ການແຂ່ງຂັນ ອອກໄປທີ່ເບື້ອງຂວາ ຄູ່ຕໍ່ສູ້ເປີດຍາວຂຶ້ນມາ ໄປຟີຈະຂັດບໍ່ຖືກ ກໍຈະຍິງໄດ້ຫຼືບໍ່? ຢູ່ທີ່ຄູ່ຕໍ່ສູ້ ຍິງໄວ້ນີ້ ອຸ້ຍ ບານອອກຂ້າງໄປ ເກືອບເສຍປະຕູເນາະ ແຕ່ວ່າຕິດບລັອກຂອງເຮົາ ເປັນບານສະແລັບເນາະ ວ່າຕັ້ງເຕະແຈ້ຂອງຄູ່ຕໍ່ສູ້. ຢ່າລືມກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ. ເຂົ້າມາສູ່ສະໜາມ ເປີດຍາວເຂົ້າມາ ຟີຈະມົງໄດ້ບໍ່? ໄປເຂົ້າມືເປັບຊີ ເປັບຊີນອນລົງ ເທື່ອ ບໍ່ນອນເທື່ອໃຫ້ທີ່ອາຊີ ອາຊີສາດຍາວຂຶ້ນມາໃຫ້ກັບເອມບາເປ້ ເອມບາເປ້ຈະໄດ້ບານຫຼືບໍ່? ໄດ້ບານເຕະອອກຂ້າງ ໄດ້ບານໂຍນຂອງເຮົາ. ມັງກອນ ສາຍາຂອງມັງກອນຄືເອມບາເປ້ເນາະເຈົ້າ. ບານໂຍນຂອງເຮົາ ອັນວ່າຈະເປັນຄົນໂຍນ ໂຍນມາໃຫ້ທີ່ພິກ ນາຍຈັບບານໄດ້ ຍິງໄກລູກນີ້ ອຸ້ຍ ອອກຂ້າງໄປ. ເປັນວ່າຕັ້ງເຕະຂຶ້ນມາຈາກຜູ້ຮັກສາປະຕູຄູ່ຕໍ່ສູ້. ສະກໍເຮົາຕອນນີ້ກໍຄື WEG ນາຄາຂອງເຮົາ ລຸງນກພິກຂີ້ໜູ ອາຍຸ 10 ປີ ນຳຄູ່ຕໍ່ສູ້ໄປ 2 ປະຕູຕໍ່ 0 ນະເຈົ້າ. ເປັນບານຕັ້ງເຕະຈາກຄູ່ຕໍ່ສູ້. ບານຈະຫຼິ້ນຍາວຫຼືຈະຫຼິ້ນສັ້ນ? ເປັນບານຍາວ ເອົາເປັນບານຫຼິ້ນສັ້ນອອກມາທີ່ເບື້ອງຂວາ ທີ່ແດນກາງ ເອົາໄດ້ບໍ່? ພິກ ພິກຈະໄດ້ບານບໍ່? ພິກໄດ້ບານຄື ເອົາ ມັງກອນ ມັງກອນໄດ້ບານຂຶ້ນມາ ມັງກອນໄປເອງໄດ້ຫຼືບໍ່? ມັງກອນໄປບໍ່ໄດ້ ເຂົ້າພຸ້ນສອງ ບານອອກ ບານໂຍນຂອງເຮົາ ໂຍນໃຫ້ມາທີ່ພິກ ພິກອອກບານຍາວເກີນໄປ ຢູ່ທີ່ຄູ່ຕໍ່ສູ້ ເດັກສາວຈະໄປໄດ້ບໍ່? ແຕ່ວ່າເຮົາເຂົ້າເອົາບານໃສ່ກັນ ເປັນບານໂຍນຂອງເຮົາ ຢູ່ທີ່ກ້ອຍໂຍນບານ. ຕອນນີ້ຍັງໄມ່ແນ່ໃຈ ເຂົາຈະຕ້ອງແຈ້ງເຮົາອີກທີ. ກ້ອຍໃຫ້ພິກ ເປັນບານໂຍນຟາວອີກຄັ້ງໜຶ່ງ. ຄືຍັງທີ່ຄູ່ຕໍ່ສູ້ຢູ່ ເປັນວານ ວານຖືກວານເນາະ ເປີດຍາວຂຶ້ນມາ ວານອອກຫຼັງໄປ ເປັນວານນັກເຕະ ວ່າຈະເຕະຍາວຂຶ້ນໄດ້ບໍ່? ໃຫ້ມາທີ່ອາຊີ ອາຊີ ອາຊີໄປບໍ່ໄດ້ ຢູ່ທີ່ໝາຍເລກ 34 34 ສົ່ງຄືນໄປ ມັງກອນຈະມີໄດ້ບໍ່? ອອກໄປ ເປັນວານອອກຂ້າງ ເວລາເຮົາກໍຫຍັບໃກ້ເຂົ້າມາແລ້ວເນາະເຈົ້າ. ສະກໍຕອນນີ້ແມ່ນເຮົາຂຶ້ນນຳຄູ່ຕໍ່ສູ້ 2 ປະຕູຕໍ່ 0 ນະເຈົ້າ. ທີ່ມັງກອນຈະໄດ້ບໍ່? ມາທີ່ຄູ່ຕໍ່ສູ້ ນາງເປີດຍາວມາຕິດມັງກອນ ຢູ່ທີ່ໝາຍເລກ 9 ໝາຍເລກ 9 ໄປໄດ້ບໍ່? ໄປທີ່ໝາຍເລກ 34 34 ຈີ້ເຂົ້າມາ ໄປທີ່ໝາຍເລກ 9 ອີກຄັ້ງໜຶ່ງ ໝາຍເລກ 9 ໄປໄດ້ບໍ່? ເຮົາກໍສາມາດຊ່ວຍກັນ ໝາຍເລກ 9 ຍິງຕິດບລັອກ ວານຢູ່ໃສຕອນນີ້? ວານຍິງອອກໄປ ເຕະທີມອອກໄປ ວານໂຍນ ໝາຍເລກ 20 ເປັນຜູ້ໂຍນ ໂຍນຍາວມາ ອາຊີສະກັດໄດ້ ສະກັດອອກມາຕື່ມຂອງທັນວາ ໝາຍເລກ 20 ເປັນຜູ້ໂຍນອີກຄັ້ງໜຶ່ງ ໂຍນຍາວເຂົ້າມາ ໂອ້ ເປັນວານໂຍນທາງຫຼັງ ຢູ່ທີ່ນາຍ ນາຍສະກັດຍາວຂຶ້ນມາ ຢູ່ທີ່ຟີ ຟີຈະໄປໄດ້ຫຼືບໍ່? ຟີບານຍາວເກີນໄປ ຢູ່ທີ່ຄູ່ຕໍ່ສູ້ ຟີ 刚才不都查完了吗？给我，给我， ຖືກສະກັດອອກໄປ ເປັນວານໂຍນຂອງເຮົາອີກຄັ້ງໜຶ່ງ ຢູ່ທີ່ນາຍນະ ຟີ ຢູ່ທີ່ຟິກ ຟິກຍິງຕິດບລັອກ ຢູ່ທີ່ມັງກອນ ມັງກອນສົ່ງໃຫ້ນາຍ ແຕ່ບໍ່ວິດຄູ່ຕໍ່ສູ້ ໝາຍເລກ 9 ໝາຍເລກ 9 ສົ່ງໃຫ້ໝາຍເລກ 34 34 ສົ່ງໃຫ້ໝາຍເລກ 20 ໝາຍເລກ 20 ຈັບບານຍາວເກີນໄປ ຢູ່ທີ່ຟີ ຟີສົ່ງໃຫ້ທີ່ຟິກ ຟິກຈະໄປເອງຫຼືບໍ່? ຟິກຖືກຕຳລູກນີ້ ຖືກສະກັດອອກມາ ຄູ່ຕໍ່ສູ້ຈະມີການປ່ຽນໂຕ ໄປໝາຍເລກ 25 ເຂົ້າ ແລະ ໝາຍເລກ 23 ອອກ. ຕອນນີ້ເຮົາເຕະຢູ່ທີ່ຊຽງໄຮ້ເດີເຈົ້າ. ໂຍນທີ່ຟິກ ວ່າໂຍນເຕະບານຜິດພາດໄປໜ້ອຍໜຶ່ງ ຈະເຂົ້າໄດ້ຫຼືບໍ່? ຟິກ ຢູ່ທີ່ຄູ່ຕໍ່ສູ້ ຄູ່ຕໍ່ສູ້ແທງໃຫ້ໝາຍເລກ 25 ທີ່ລົງມາໃໝ່ນີ້ ຕັດເຂົ້າໄປແຕ່ຕິດອາຊີຢູ່ ທັນວາເຂົ້າຢູ່ ທັນວາເຂົ້າຢູ່ ທັນວາເຕະມາໃຫ້ທີ່ມັງກອນ ມັງກອນຈະອີນວ່າຖືກສຽບນີ້ ເປັນບານໂຍນຂອງເຮົາ. ທີ່ຟີ ຂໍໂທດ ຢູ່ທີ່ຟິກ ຟິກໄປບໍ່ລອດ ກໍຢູ່ທີ່ເບີ 20 ແຕ່ນຳມາບານຂຶ້ນໄດ້ ສະກັດບານອອກໄປ. ສະກໍຕອນນີ້ແມ່ນເຮົາຂຶ້ນນຳ 2 ປະຕູຕໍ່ 0 ນະເຈົ້າ. ໂຍນຍາວມາ ຟິກສະກັດອອກມາ ຢູ່ທີ່ຟີ ຟີຈະໄດ້ຫຼືບໍ່? ຈະໄດ້ຫຼືບໍ່ຕອນນີ້? ເຂົ້າຮຸມສອງເລີຍເຈົ້າ. ຢູ່ທີ່ໝາຍເລກ 9 ສົ່ງໃຫ້ທີ່ໝາຍເລກ 25 ທີ່ລົງໄປໃໝ່ໆນີ້ ຍັງບໍ່ວິດອາຊີເທື່ອ ເປັນບານຖືກແຂນເນາະ. ເປັນບານຟາວ. ອັນນີ້ເອັຟຊີໄດ້ສ້າງກຳແພງ. ກຳແພງສາມຄົນ. ເອັຟຊີເຮົາຈະປ້ອງກັນປະຕູໄດ້ຫຼືບໍ່? ມາລຸ້ນກັນວ່າ ປ້ອງກັນໃຫ້ວິດອັນນີ້ ປານມາ ໜຶ່ງ 84 84 ຈັບໄດ້ ສີ່ ຕົກມາ ເຄຍຍາວຂຶ້ນມາ ຢູ່ທີ່ມັງກອນ ຢູ່ທີ່ຄູ່ຕໍ່ສູ້ອີກຄັ້ງໜຶ່ງ ເອົາບີບເນາະ ບໍ່ໃຫ້ປ່ອຍໃຫ້ຄູ່ຕໍ່ສູ້ອີກ ກັບຄືນຫຼັງ ເອົາເຄຍຍາວຂຶ້ນມາ ຍັງຢູ່ທີ່ ຍັງຄູ່ຕໍ່ສູ້ ເຄຍນີ້ ກ້ອຍເຄຍຖິ້ມ ບານໂຍນຂ້າງ ໂຍນຍາວ ພິກ ມຸງອອກ ສະກັດໄດ້ບໍ່? ສະກັດຖິ້ມອອກໄປ ເປັນບານທັດ ເປັນບານສະແລັບເນາະ ບານໂຍນຂອງ WG ນະຄັບ ອີກຄັ້ງໜຶ່ງ. ຕອນນີ້ຢູ່ທີ່ ສປ ຈີນ ນະເຈົ້າ ຢູ່ທີ່ເມືອງຊຽງໄຮ້ເຈົ້າ ອາກາດໜາວຫຼາຍຕອນນີ້ ຢູ່ທີ່ພີກ ພີກຈະໄປໄດ້ບໍ່? ພີກຖືກສະກັດບານອອກໄປ ເປັນບານໂຍນຂອງເຮົາອີກຄັ້ງໜຶ່ງ. ຢູ່ທີ່ ອັນວ່າ ເປັນບານອອກ ເປັນບານພວກເຂົາໃຈກັນເນາະ ທີ່ກ້ວຍ ບານໂຍນຂອງຄູ່ຕໍ່ສູ້. ໝໍສະກັດໄດ້ຢູ່ບໍ່? ຢູ່ທີ່ຄູ່ຕໍ່ສູ້ ມັງກອນ ມັງກອນເຂົ້າຖືກເຂົ້າບານ ເປັນບານຟາວ. ເປັນບານໄດ້ຟາວຈາກມັງກອນ ເປັນບານເຕະຍາວຂຶ້ນໄປດູ ພະຍາດຂຶ້ນມາຢູ່ທາງນີ້ແດນໜ້າໄດ້ເນາະເຈົ້າ ເປີດຍາວຂຶ້ນມາ ມັງກອນ ມັງກອນຈັບບານລົງໄດ້ ຢູ່ທີ່ ໂອ້ ມັງກອນເອົາບານລົງບໍ່ໄດ້ ຢູ່ທີ່ນາຍ ນາຍ ນາຍ ນາຍໄປ ນາຍໄປເອງນີ້ ນາຍໄປໄດ້ບໍ່? ຖືກສະກັດອອກມາ ຢູ່ທີ່ພີກ ໂອ້ຍ ພີກເສຍບານໄປ ຢູ່ທີ່ຄູ່ຕໍ່ສູ້ ຄູ່ຕໍ່ສູ້ມາເອງຕອນນີ້ ມັງກອນຈະໄດ້ບານໄດ້ບໍ່? ຖືກສະກັດໄປ ຢູ່ທີ່ ຫັກມາ ບານເອງບໍ່? ແຕ່ວ່າຍັງບໍ່ໄດ້ເທື່ອ ຍິງລູກນີ້ ເປັນບານຍິງລູກນີ້ ບານເຮົາຖືກຕີໃຫ້ແຕກໄປ 1 ປະຕູຕໍ່ 2. ໄປສູ້ ເຂົ້າເບິ່ງນ້ອງແມ່ສູ້. ເກີດອາການບາດເຈັບຕົວນີ້ ບານບໍ່ຟ້າວເນາະ ເຮົາກໍບໍ່ຮູ້ຄືກັນ. ຕອນນີ້ສະກໍເຮົາຖືກຕີໄຂ່ແຕກເນາະ ແຕ່ວ່າເຮົາຍັງຂຶ້ນນຳຢູ່ 2 ປະຕູຕໍ່ 1 ເນາະ. ເປັນບານເຄຍຂອງເຮົາ. ອອກມານອກກ່ອນ ອອກມານອກກ່ອນ. ຍິງໄກລູກນີ້ ແຕ່ວ່າເຂົາ ສາດຍາວຂຶ້ນມາ ຈະເຄຍບານໄດ້ບໍ່? ນາຍບໍ່ໃຫ້ຕົກເທື່ອ ເຄຍຍາວຂຶ້ນມາ ມັງກອນຈະທັນໄດ້ບໍ່? ບານອອກຫຼັງ ບານຕັ້ງເຕະ. ວ່ານັກເຕະຈາກປະຕູ ເຕະຍາວຂຶ້ນມາ ແຕ່ຢູ່ທີ່ພິກ ພິກໃຫ້ທີ່ນາຍ ໃຫ້ທີ່ຟີ ຟີຢູ່ທີ່ພິກ ພິກໃຫ້ຢູ່ທີ່ຟີ ຟີໄປເອງຫຼືບໍ່ ຢູ່ທີ່ທັນວາ ທັນວາຈະແປລູກນີ້ ອຸ້ຍ ແປອອກຂ້າງເກີນໄປ. ບານເສຍດາຍເນາະ ບານນີ້ບານງາມຫຼາຍ ແຕ່ເຮົາບໍ່ສາມາດເຮັດປະຕູໄດ້. ບານອອກໄປທີ່ເບື້ອງຂວາ ເປັນບານຂອງເຮົາ ບານໄດ້ໂຍນ. ທີມມັງກອນໄດ້ບານຫຼືບໍ່? ຍັງຢູ່ທີ່ຄູ່ຕໍ່ສູ້ ເປັນບານຟາວ. ການສາດຍາວຂຶ້ນມາ ເຮົາຈະເຄຍໄດ້ຫຼືບໍ່? ຢູ່ທີ່ວ່າ ໄປເອງໄດ້ຫຼືບໍ່? ໄປເອງໄດ້ຫຼືບໍ່? ການເຄຍມາເປັນບານໂຍນຂອງເຮົາ. ສະກໍຕອນນີ້ແມ່ນເຂົາເຈົ້າຕີໄຂ່ແຕກເດ້ເນາະ ເຮົາຍັງນຳຢູ່ 2 ປະຕູຕໍ່ 1 ເຈົ້າ. ຕອນນີ້ແມ່ນເຮົາຂຶ້ນນຳຢູ່ເດີເຈົ້າເດີ. ຕອນນີ້ເວລາກໍໃກ້ຈະເບິດແລ້ວ 1 ນາທີ ວ່າອອກບານເຮົາ ສະກໍແມ່ນ 2 ປະຕູຕໍ່ 1 ເຮົາຂຶ້ນນຳຢູ່ເດີເຈົ້າເດີຕອນນີ້. ບານໂຍນຂອງຄູ່ຕໍ່ສູ້ ທີ່ກ້ວຍ ກ້ວຍຈະເຄຍຂຶ້ນມານະ ເປັນບານຟາວ ບານຍົກຂາຄ້ຳໄວ້ເນາະເຈົ້າ. ບານກີ້ນີ້ເຮົາອາດຈະໄດ້ປະຕູບວກເພີ່ມມາ ແຕ່ວ່າເຮົາບໍ່ສາມາດເຮັດໄດ້ເນາະ ເສຍດາຍຂະໜາດ. ເປັນບານຟາວ. ເຮົາຈະສາດຍາວຂຶ້ນມາຫຼືບໍ່? ເປີດຍາວຂຶ້ນມາ ຮຽບຮ້ອຍ ໂກ ເຮົາເປີດປະຕູໄດ້ຢູ່ແລ້ວເນາະ ຈາກ ເຮົາຍິງມາໄດ້ຈາກນາຍເນາະ ຢ້ຽມ ນາຍຍິງໄກນີ້ ຟຣີຄິກ ບໍ່ຄິດບໍ່ຝັນວ່າເຮົາຈະຍິງໄດ້ຈາກກາງເດີ່ນເນາະ ກາຍກາງເດີ່ນມາ ເຮົາຍິງບວກປະຕູທີສາມໄດ້ແລ້ວເຈົ້າ ຈາກນາຍເຈົ້າ ນຳປະຕູຂຶ້ນໄປແລ້ວ 3 ປະຕູຕໍ່ 1 ເຈົ້າ. ນີ້ເຂົາຍິງຄືນຕອນນີ້ ເປັບຊີປ່ອຍບານອອກ ເປັບຊີ ຕອນນີ້ເປັນວ່າຕັ້ງເຕະແຕ່ເນາະ ເປັບຊີປະໝາດເກີນໄປ. ຕອນນີ້ສະກໍເຮົາແມ່ນ 3 ປະຕູຕໍ່ 1 ເດີເຈົ້າ ເປັນວ່າຕັ້ງເຕະແຈຂອງຄູ່ຕໍ່ສູ້. ເປີດເຂົ້າມາ ເຄຍອອກມາທີ່ມັງກອນ ມັງກອນຍັງຢູ່ທີ່ເຕະຍິງ ຍິງນີ້ຍິງອອກຫຼັງໄປເອງເຈົ້າ. ເປັນວ່າຕັ້ງເຕະ ກ້ອຍຈະເຕະຍາວຂຶ້ນມາ ກ້ອຍເຕະຍາວຂຶ້ນມາ ຢູ່ທີ່ຍັງຢູ່ ຈະໄດ້ບໍ່ ບໍ່ເຂົ້າໃຈກັນເອງ ຢູ່ທີ່ມັງກອນ ມັງກອນຈະໄດ້ບານຫຼືບໍ່? ມັງກອນເຖິງບານ ຢູ່ທີ່ມັງກອນ ມັງກອນກໍລຽກໄປ ຍັງເຂົ້າສອງຄົນ ໂອ້ຍ ມັງກອນບໍ່ວິດ ຢູ່ທີ່ດ້ານກາງເທື່ອ ຍັງຢູ່ທີ່ພິກ ພິກໄປບໍ່ຜ່ານ ເບີ 9 ຍັງຢູ່ທີ່ເບີ 9 ຄູ່ຕໍ່ສູ້ ອອກບໍ່ ເປັນບານຟາວ. ບານຢູ່ທີ່ຄູ່ຕໍ່ສູ້ ອອກມາທີ່ປີກຊ້າຍ ແຕ່ບໍ່ວິດ ອາຊີ ມັງກອນຈະໄປເອງ ມັງກອນໄປເອງໄດ້ຫຼືບໍ່? ເປັນບານສະກັດອອກ. ອັນນີ້ກຳມະການກໍຢູ່ທີ່ມັງກອນ ມັງກອນຖືກດຶງ ເປັນບານຟາວ. ໃກ້ຈະເບິດເວລາແລ້ວເຈົ້າ ຕອນນີ້ເຮົາກໍຖືວ່າອຸ່ນໃຈແລ້ວ. ຕອນນີ້ສະກໍເຮົາຂຶ້ນນຳຢູ່ທີ່ 3 ປະຕູຕໍ່ 1 ແລ້ວເຈົ້າ ຈາກລູກຍິງໄກກາງເດີ່ນ ຟຣີຄິກລູກນີ້ ແຕ່ສຽບເຂົ້າສາມຫຼ່ຽມເລີຍເຈົ້າ ເປັນລູກຍິງທີ່ສວຍງາມຫຼາຍ. ຕອນນີ້ບານທັນໄດ້ຟາວ ເຮົາຈະມາເບິ່ງວ່າເຮົາຈະສາມາດບວກປະຕູເພີ່ມຂຶ້ນໄດ້ອີກຫຼືບໍ່? ວ່າໃຜຈະຮັບໜ້າທີ່ບວກສະກໍຕອນນີ້ ຮັບໜ້າທີ່ສັງຫານ. ຕອນນີ້ແມ່ນຮອບ 16 ທີມເຈົ້າ ຄັນເຮົາເຂົ້າ ຕອນນີ້ໃຜຈະສັງຫານ? ພີກປັ່ນຕົງນີ້ ອອກໄປ ແຕ່ເຂົ້າມືປະຕູ. ຕ້ອງຮັບເຕະຍາວຂຶ້ນມາ ແຕ່ນາຍເຕະພາດ ແຕ່ບໍ່ວິດ ກ້ວຍ ຍັງຢູ່ທີ່ໝາຍເລກ 9 ແຕ່ອາຊີເຄຍຂຶ້ນມາ. ເປັນບານໂຍນຢູ່ເບື້ອງຂວາ. ຕອນນີ້ນ້ອງໆຢູ່ໃນຮອບ 16 ທີມນະເຈົ້າ. ຖ້າເຮົາຊະນະ ເຮົາກໍຈະສາມາດຜ່ານເຂົ້າຮອບຕໍ່ໄປໄດ້ເຈົ້າ. ຕອນນີ້ບານໂຍນຂອງຄູ່ຕໍ່ສູ້ ເວລາກໍໃກ້ຈະເບິດແລ້ວ ໝົດລົງແລ້ວເຈົ້າ. ຢູ່ທີ່ຄູ່ຕໍ່ສູ້ ມັງກອນບີບ ຢູ່ທີ່ມັງກອນ. ມັງກອນຈັບບານບໍ່ດີປານໃດ ແຕ່ຍັງຢູ່ທີ່ມັງກອນຢູ່ ໃຫ້ທີ່ພິກ ພິກ ພິກຈະໄດ້ບໍ່? ແຕ່ຖືກບລັອກຕົວນີ້ ເຂົ້າສອງຄົນ. ພິກວ່າບໍ່ຫວັ່ນໄຫວ ພິກໄດ້ຢູ່ ພິກໄປເອງໄດ້ບໍ່? ທັນວາໄປໄດ້ບໍ່? ທັນວາ ທັນວາຍິງ ຖືກບລັອກອີກ. ທັນວາຍິງເທື່ອໜຶ່ງ ຍິງລູກນີ້ ອຸ້ຍ ອອກຂ້າງໄປເຈົ້າ. ໂອ້ ເສຍດາຍຂະໜາດ. ກຳມະການເປົ່າໝົດເວລາ ເຮົາສາມາດເຮັດຊະນະ ເອົາຊະນະຄູ່ຕໍ່ສູ້ໄປ 3 ປະຕູຕໍ່ 1 ເຈົ້າ. ຕອນນີ້ເຮົາຊະນະໄປແລ້ວ 3 ຕໍ່ 1. ບໍ່ເປັນຫຍັງເນາະ ຕອນນີ້ຂອງເຮົາກໍ ເອົາ power bank ໄປ. ຮະ? ໄອ້ພຸດເອົາ power bank ໄປ. ໄປບອກແບັດຊິເບິດຫັ້ນນະ ໄປແບັດຊິເບິດ ມັນຊິປິດໄລຟ໌ແລ້ວ. ເອີ ໂບກໍບໍ່ເຫັນ ເອີຍ ກະເປົາເອີ ໂບ ເຂົາເຈົ້າຫາຊອກ. ຕອນນີ້ເຮົາກໍເຂົ້າແຖວເພື່ອທຳການຈັບມື ສະແດງຄວາມເຄົາລົບຕໍ່ກັນແລະກັນເນາະ. ຄືຕອນນີ້ເຮົາແຂ່ງ ການແຂ່ງຂັນເຮົາເລີ່ມຂຶ້ນ ອາດຈະເປັນສັດຕູ ແຕ່ວ່າເມື່ອເຮົາສິ້ນສຸດການແຂ່ງຂັນແລ້ວ ສຽງນົກຫວີດແລ້ວ ເຮົາກໍກັບມາເປັນມິດຕະພາບກັນເໝືອນເກົ່າເນາະ ເປັນມິດຕະພາບກັນເຊັ່ນເຄີຍ. ຕອນນີ້ເຮົາກໍຈະໄປຂອບໃຈໂຄ້ດຂອງຄູ່ຕໍ່ສູ້ ແບັດຈະເບິດແລ້ວ. ຊິປິດແລ້ວເດ້ ພຸດເອົາໄປ. ຕະກີ້ ເອີ ຂອບໃຈກຳມະການນະ. ຕະກີ້ ເຮັດຕະກີ້. ຂອບໃຈກອງເຊຍ ແກ້ແຄ້ນໄດ້ແລ້ວ. ເກັ່ງຫຼາຍ. ຕອນນີ້ຄືນ້ອງໆເວົ້າເນາະ ຕອນລາຍການທີ່ຜ່ານມາເຮົາສະເໝີເຂົາ 1-1 ແຕ່ຕອນນີ້ເຮົາມາແກ້ມື ສາມາດຊະນະໄດ້ 3 ປະຕູຕໍ່ 1 ເຈົ້າ. ຖືວ່າເຂົາກໍ ຕົວຈີດຂອງເຂົາກໍຄືນີ້ເນາະ ໝາຍເລກ 9. ໃຫ້ກາມາ ໝາຍເລກ 9 ນີ້ເປັນອັນດັບຕົ້ນໆເລີຍເນາະ. ເອົາ power bank ມາສາກກ່ອນ. ເອົາ ຫ້ອຍແລ້ວກໍສາກໄວ້. ດຽວອື່ນໄປຫຍິບນູ້ນນະ. ສຽງເຂົ້າ ສຽງເຂົ້າ ຄ່ອຍໆ. ນີ້ເຮົາຈະມາຢູ່ທີ່ນ້ອງໆເນາະ. ຕອນນີ້ເຮົາກໍສາມາດເອົາຊະນະທີມຄູ່ຕໍ່ສູ້ໄປແລ້ວເນາະ 3 ປະຕູຕໍ່ 1. ນີ້ເຮົາກໍຂໍຂອບໃຈສຳລັບຊິມກາດຟີນິຕີທີ່ໃຫ້ການໄລຟ໌ສົດສະຫຼຸບເກ ຂອບໃຈຜູ້ສະໜັບສະໜູນເນາະ ຄືຊິມຟີນິຕີ ເຮົາຕິດຕັ້ງແລ້ວ ຕິດຕັ້ງຊິມແລ້ວ ຊິມຟີນິຕີແມ່ນການຕັ້ງຝັງ ຂໍໂທດຂໍອະໄພເຈົ້າ ແອດມິນບໍ່ໄດ້ກິນນ້ຳ ຄໍແຫບໜ້ອຍໜຶ່ງ. ເຈົ້າ ກ່ອນເຮົາ ຮະ ໄປລົມກັບກຳມະການ. ຊິອ່ານຄອມເມັນໃຫ້. ນັດຕໍ່ໄປຂອງ U10 ເຮົາແມ່ນຈະເປັນເວລາ 2 ໂມງ 20 ນາທີເນາະເຈົ້າ. ຢ່າລືມຕິດຕາມກັນເດີ ແລະ ສ່ວນ U12 ເຮົາກຳລັງອັບເດດຕາຕະລາງຈະໄດ້ ເພາະວ່າເພິ່ນຜ່ານເຂົ້າຮອບ 16 ທີມ ຫຼື ແປດທີມ U12 ເຂົ້າຮອບຫຍັງເກາະເມື່ອກີ້ນີ້? ເຂົ້າຮອບແປດ ແປດເນາະ ໂດຍ ເຂົ້າຮອບແປດທີມແລ້ວ. ຕອນແລງບ້ານເຮົາໄທ U10 ນະ ບອກເຂົາ ໂດຍ ຕອນແລງບ້ານເຮົາ ຕອນແລງບ້ານເຮົາ ເອີຍ ສຽງແຫບເວີຍ ໂອເຄ 2 ໂມງ 20 ບໍ່ຄ່ອຍດີຊັ້ນ ຂອງ U12 ແລ້ວ ດຽວອັບເດດອີກເທື່ອໜຶ່ງເດີ ເອີ ຈະແຈ້ງໃຫ້ເດີ ເດີ ອະນຸສັກເນາະ. ຕອນນີ້ທາງຄະນະທາງພວກເຮົາເນາະ ແມ່ນກຳລັງລົມກັບຄະນະກຳມະການ. ເອົາ ເພງ 61 ອະ ເພງຫຍັງສູ? ບໍ່ແມ່ນເພງອັນນີ້ໃດ໋. ປິດເລີຍ ປິດເລີຍ ປິດເລີຍ. ໂດຍ ກ່ອນຈະປິດໄລຟ໌ເນາະ ແອດຂໍອະນຸຍາດປະຊາສຳພັນກ່ຽວກັບການນຳໃຊ້ຊິມຟິນນິຕີ້ນະເຈົ້າ. ເພິ່ນໄດ້ເປັນຜູ້ສະໜັບສະໜູນກ່ຽວກັບຊິມທີ່ວ່າໃຫ້ມານຳໃຊ້ໃນການໄລຟ໌ສົດໃນຄັ້ງນີ້ນະເຈົ້າ. ເຕັມໜ້າຈໍເລີຍ. ໂດຍການຕິດຕັ້ງອີຊິມ ຊິມຟິນນິຕີ້ແມ່ນເປັນການຝັງຢູ່ໃນຕົວເຄື່ອງເນາະ, ພຽງໃຊ້ສະແກນຜ່ານ QR code ແລ້ວເປີດດາຕ້າໂຣມມິງ ຫຼິ້ນເນັດໄດ້ທັນທີ. ອີຊິມຂອງເຮົາຄວບຄຸມຫຼາຍກວ່າ 200 ປະເທດນະເຈົ້າ. ຖືວ່າສັນຍານດີ, ເນັດແຮງ ແລະ ມີຄວາມໄວ 5G. ສາມາດກວດເຊັກດາຕ້າໄດ້ດ້ວຍຕົນເອງ. ຂໍ້ດີຂອງອີຊິມຟິນນິຕີ້ ມີຄວາມສະດວກສະບາຍ, ບໍ່ຕ້ອງເສຍເວລາໃນການຖອດຊິມເຂົ້າອອກນະເຈົ້າ. ເອົາມາໃສ່ໄປ. ໂດຍແອດຈະຂໍອະນຸຍາດປິດໄລຟ໌ ແລ້ວພົບກັນໃໝ່ໃນຊ່ວງບ່າຍເດີເຈົ້າ. ສາມາດຕິດຕາມຮັບຊົມຮັບເຊຍນ້ອງໆໄດ້ອີກເທື່ອໜຶ່ງ. ຂໍຂອບໃຈ.